ສຳບາຍດີພໍ່ແມ່ພີ່ນ້ອງ ພົບພໍ້ຂ້ອຍແບບເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ມື້ນີ້ສາວສາລະວັນຊິມາ ນີ້ເມນູວັນຢຸດສົງການນີ້ແລ້ວ ຍັງບໍ່ໄດ້ໄປທ່ຽວໃສ ນອນຢ່າງດຽວ ຕື່ນນອນນີ້ຫິວ. ເຮົາຊິມາຕຳບັກຫຸ່ງແຊບໆເນາະ ຕຳປ່າ ມີຄົບທຸກຢ່າງເລີຍ. ດຽວໄປຕຳກັນເລີຍ. ນີ້ເຄື່ອງຕຳເຮົາຕຽມພ້ອມ ອັນນີ້ເສັ້ນບັກຫຸ່ງ ໃນກະຖິນ ແລ້ວກະອັນນີ້ໝາກຖົ່ວ ແລ້ວກະຫອມເປ ອັນນີ້ໝູຍໍ ແລ້ວກະຫອຍ ອັນນີ້ຫອຍມະແລງພູ່ເນາະ ເຮົາລວກໄວ້ ເຮົາກິນບໍ່ເບິດ ເຮົາເລີຍມາໃສ່ຕຳ ແລ້ວກະເຂົ້າປຸ້ນ ພິກ ກະທຽມ ໝາກນາວ ແລ້ວກະໝາກເລັ່ນນ້ອຍ ໝາກເລັ່ນໃຫຍ່ເນາະ ຂາດບໍ່ໄດ້ ອັນນີ້ນ້ຳມະຂາມປຽກເນາະ ຕຽມພ້ອມ. ສ່ວນເຄື່ອງປຸງເຮົາຢູ່ພຸ້ນ ຊິມີນ້ຳປາ ນ້ຳປາແດກ ນ້ຳຕານ ແລ້ວກະແປ້ງນົວ. ເຄື່ອງປຸງເຮົາຊິມີປະມານນີ້ແຫຼະ ຕຳກັນເລີຍ. ນີ້ຄົກພ້ອມ ຕຳ ໃສ່ພິກກະທຽມລົງໄປເຍີະໆເລີຍ ຈະໄດ້ຕຳແບບເຜັດໆແດ່. ຕາມດ້ວຍຜົງນົວ ໜຶ່ງຊ້ອນ ສອງຊ້ອນ ສອງຊ້ອນກັບອີກເຄິ່ງໜຶ່ງ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍກໍບໍ່ແຊບ. ໝາກນົວ ນີ້ເຮົາຕຳພໍຫຍາບໆເນາະ ເຮົາບໍ່ໄດ້ຕຳແຫຼກ ຖ້າຕຳແຫຼກມັນຊິເຜັດເກີນ. ເຮົາຊິເອົາລົງໝາກຖົ່ວເນາະ ບັດນີ້ ໝາກຖົ່ວຂອງເຮົາລົງໄປເລີຍ. ຕຳໝາກຖົ່ວໃຫ້ພໍແບບແຕກໆພໍ ຖ້າບໍ່ໃສ່ໝາກຖົ່ວລົງກ່ອນ ມັນຕຳ ມັນບໍ່ແຫຼກເນາະ ແບບມັນບໍ່ແຕກແລ້ວມັນບໍ່ແຊບ ບໍ່ເຂົ້າເຄື່ອງປຸງ. ນີ້ພໍແຕກໆກໍພໍ. ຕຳໝາກຖົ່ວມັນພໍແຕກໆແລ້ວ ເຮົາກໍຊິມາປຸງເນາະ. ອັນນີ້ຊິເປັນນ້ຳຕານປີບໃສ່ລົງໄປເລີຍ. ຜູ້ໃດມັກແບບຫວານໆນົວໆກໍໃສ່ຫຼາຍກໍໄດ້ເນາະ. ຖ້າຜູ້ໃດແບບບໍ່ມັກຫວານກໍໃສ່ໜ້ອຍລົງກວ່ານີ້ກໍໄດ້ ແຊບຄືກັນ. ຕາມດ້ວຍນ້ຳມະຂາມປຽກທີ່ເຮົາຄັ້ນໄວ້ ໃສ່ລົງໄປເລີຍ. ຕາມດ້ວຍໝາກເລັ່ນ ຊຸມເລັກນ້ອຍ. ໜ່ວຍໃຫຍ່ເຮົາກໍປາດ ໜ່ວຍນ້ອຍເຮົາກໍບໍ່ປາດເນາະ ໃສ່ລົງໄປ. ຕາມດ້ວຍໝາກນາວ ບີບລົງໄປເລີຍ ນ້ຳເຍີະໆ. ອີກສາມກີບເຮົາໃສ່ໂຊ. ຕາມດ້ວຍນ້ຳປາ ໃສ່ນ້ຳປາລົງໄປ ໜຶ່ງທັບພີ. ຕາມດ້ວຍນ້ຳປາແດກ ນ້ຳປາແດກເບິດ ກ່ອງນີ້ເອົາກ່ອງໃໝ່ ສອງທັບພີ ສາມທັບພີພໍ ຈະໄດ້ນົວໆ. ເຮົາປຸງຮຽບຮ້ອຍແລ້ວເນາະ ເຮົາກໍຊິມາຍວງໃຫ້ມັນເຂົ້າກັນກ່ອນ ຄ່ອຍເອົາເສັ້ນລົງ ຈະໄດ້ແບບຄວາມປ່ຽວຄວາມນົວຈະໄດ້ລະລາຍ. ນີ້ ຮັບຮອງແຊບແທ້ແນ່ນອນ ນ້ຳເຍີະໆ. ບີບມະເຂືອເທດມັນແຕກໆນະ ນ້ຳນົວຂອງມະເຂືອເທດຈະໄດ້ອອກມາ. ເຮົາບໍ່ໄດ້ໃສ່ມະກອກຫຼາຍຄັ້ງແລ້ວເນາະ ເພາະວ່າມະກອກເບິດ ໝົດຍາມມັນແລ້ວ. ຊ່ວງນີ້ບໍ່ມີມະກອກເລີຍ. ຖ້າຜູ້ໃດມີມະກອກນະ ໃສ່ມະກອກນະ ແຊບໆ ມັນຫອມ ມັນນົວ. ນີ້ ສ່ຳນີ້ກໍເປັນຕາແຊບແລ້ວ. ຍົວໆຈ້າ. ດຽວເອົາເສັ້ນລົງບັດນີ້ ແຊບແທ້ແນ່ນອນ. ຕາມດ້ວຍໝູຍໍ ຫອຍມະແລງພູ່. ຂ້ອຍຊິບໍ່ມັກຂອງດອງປານໃດເນາະ ພວກຫອຍດອງ ເພາະວ່າບໍ່ມັກກິນ ກໍເລີຍໃສ່ແບບຫອຍສົດໆ ອ້ວນໆນະຕິ. ອ້ວນງາມຂະໜາດໃດຫອຍ ສົດແຮງ. ຕາມດ້ວຍອັນນີ້ ເອີ້ນຫອມເປເນາະ ໃສ່ຫອມເປລົງໄປເຍີະໆ. ສ່ວນເຂົ້າປຸ້ນເຮົາຍວກແລ້ວ ຄ່ອຍເອົາໃສ່ທີຫຼັງກໍໄດ້ນະ ເພາະວ່າມັນຈະໄດ້ບໍ່ມົນ. ໂອ້ຍ ຫຼາຍແທ້ ຈົນລົ້ນຄົກ. ເຮົາຊິຍວກເຂົ້າກັນນະບັດນີ້ ຄ່ອຍໆຕະລ່ອມຕະລ່ອມ ເພາະວ່າມັນລົ້ນຄົກ. ນີ້ ສ່ຳນີ້ກໍເປັນຕາແຊບ ເປັນຕາແຊບ ຫອມຂະໜາດໃດ ຫອມນ້ຳປາແດກ. ຂາດແຕ່ໜໍ່ໄມ້ເນາະ ຄັນມີໜໍ່ໄມ້ແຮ່ງແຊບ ໜໍ່ໄມ້ດອງ ໜໍ່ໄມ້ ເອີຍ ໜໍ່ໄມ້ສົດຫັ້ນແຫຼະ. ຂ້ອຍບໍ່ມັກກິນປານໃດໜໍ່ໄມ້ດອງ ແຕ່ວ່າມັນບໍ່ມີ ມີໜ້ອຍດຽວໄວ້ແກງ ກໍເລີຍບໍ່ໃສ່ ໄວ້ແກງມື້ອື່ນ. ນີ້ໜ້າຕາ ໂອ້ ເປັນຕາແຊບຂະໜາດ. ມາເດີທຸກຄົນ ມື້ນີ້ກິນນຳກັນແຊບໆ. ໃສ່ເສັ້ນເຂົ້າປຸ້ນລົງໄປ ແຮ່ງເປັນຕາແຊບເລີຍບັດນີ້. ສ່ຳນີ້ກໍແລ້ວແລ້ວເນາະ ຕຳປາຂອງເຮົາ. ດົນແລ້ວບໍ່ໄດ້ກິນ ຕັ້ງຫຼາຍອາທິດແລ້ວ ຄິດຢາກຢູ່ ແຕ່ວ່າໝາກຫຸ່ງຊ່ວງນັ້ນມັນແພງ ກໍເລີຍບໍ່ໄດ້ກິນດົນແລ້ວ. ອັນນີ້ໝາກຫຸ່ງເລີ່ມຖືກແລ້ວ ກໍເລີຍເຮັດກິນ. ມາເດີ ດຽວເຮົາຊິເທໃສ່ຖາດເນາະ ເພາະວ່າເສັ້ນໝາກຫຸ່ງເຮົາກໍບໍ່ໄດ້ໃສ່ເບິດດອກ ເພາະມັນເຕັມຄົກ. ຈວດ ນີ້ ເປັນຈັ່ງໃດສີສັນ ຕາແຊບແຮງ. ເຮົາເທໃສ່ຖາດແລ້ວ ຊິເອົາໝູຍໍລົງເນາະ. ໝູຍໍເຮົາກໍບໍ່ໄດ້ເບິດດອກ ເພາະມັນຫຼາຍ ກໍເລີຍເອົາໄວ້ໃສ່ຕອນຕຳແລ້ວກໍໄດ້. ນີ້ ເຍີະໆເລີຍ ກິນໃຫ້ມັນຈຸໃຈ. ຕາມດ້ວຍຫອຍ ຫອຍກໍເຍີະໆ. ໂລຍເມັດກະຖິນລົງໄປ. ໂອ້ ແໜ້ນ ໜ້າກິນຂະໜາດສຸດ. ມາເດີ ໄປ ໄປກິນເດ້ ແຊບໆ. ພີ່ນ້ອງ ມາກິນຕຳບັກຫຸ່ງ ຕຳປາແຊບໆ.